ຊີວິດສູ້ກັບ. ສະບາຍດີ ແລະກະສະຫວັດດີເນາະ ໝົດສູ່ຄົນສູ່ຄົນເນາະ. ນີ້ກະຂຶ້ນມາແຕ່ວັດແຫຼະ ກະຊິສາຍໆຈັກໜ້ອຍທຸກຄົນ ມາແລ້ວກະການຢູ່ເຮືອນນີ້ເນາະ. ພິມພອນກະຊິອອກໄປໂລກາດຳນາທົ່ງສຸດທ້າຍເນາະທຸກຄົນເນາະ. ເອົາ ເຂົ້າມາ ເຂົ້າມາ ບາດນີ້ ເອົາ ດີໆ ດີໆ ອ້າວ ເຂົ້າໄປ ດີໆ ດີໆ ອາຍາ ອ້າຍ ໄປແລ້ວ ດີໆ ດີໆ. ເອົາຕ້ອງໂຕນໃສ່ຕະລໍກັນ ຕ້ອງໂຕນ ດີໆ ດີໆ. ເພາະໃສ່ກ່ອນທຸກຄົນເນາະ ຈັ່ງເຮົາດຳນາແລ້ວທຸກຄົນ ເພາະວ່າແມ່ພິມພອນຄືເຮັດຕຸ່ມກົກໄກ່ເນາະທຸກຄົນ ແກງຕຸ່ມກົກໄກ່ເນາະ. ດີໆ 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 ຊິໄດ້ຈັບເປັດອອກໄປນານຳທຸກຄົນເອີຍ ຊິໄດ້ໂລກາແມ່ກະດີ. ຈິບຈິບ. ເປັດເຮົາຄຸແລ້ວກະອອກໄປເລີຍທຸກຄົນ ບາດນີ້ກະດີ ໄປເບິ່ງນຳກັນເລີຍເນາະ. ພາກັນກິນກາເຟຢູ່ ແມ່ພິມພອນກະຊິລົງວັດ. ວ່າແລ້ວແຫຼະວ່າ ດຳນາກະວ່າ ຫັ້ນແຫຼະ ແນວເລີຍກະດີຂີ້ໂຕແລ້ວເນາະ ແລ້ວກະແລ້ວດຳນາພຸ້ນແຫຼະ ຈັ່ງໄປງໍເນາະ ຄັນໝູຫາຍກະດີ. ປ້າ ທຸກຄົນ ເຮັດເດີ ຈັ່ງໄປໄດ້ບາດນີ້ນະ ມາຮອດນີ້ພັດນ້ຳຮອງໄຫຼທຸກຄົນເອີຍ. ປ້າໂທ້ ດິນມາແລ້ວບາດນີ້ຊື່ ໄດ້ຢ່າງນ້ຳຮອງເລີຍ. ປ້າ ໂສຊິຮອດນາພິມພອນກະດີ. ເມື່ອຄືນນີ້ຝົນຕົກໜັກທຸກຄົນ. ຢ້ານເຂົາປີນຈັບເອົາແລ້ວທຸກຄົນເອີຍ ນ້ຳຖ້ວມໝົດລະ. ໂອ້ ຄ່ະ ປ້າ ມັນຊາໄປໝົດແລ້ວບໍ່ ບາດນີ້ນະ? ທາງໄປກະເນາະ ມີແຕ່ອຸປະສັກທຸກຄົນເອີຍ ນ້ຳຖ້ວມມາແລ້ວ. ຝົນຕົກແຮງເມື່ອຄືນນີ້ທຸກຄົນເອີຍ. ໂອ້ ນາພິມພອນກະບໍ່ລົດຈອດເລີຍທຸກຄົນເອີຍ. ຕາຍ ຕາຍ ຊິລົ້ມແລ້ວທຸກຄົນ. ຖ້ວມແຮງທຸກຄົນເອີຍ ເບິ່ງແດ່ ທາງໄປກະອຸປະສັກຢູ່ທຸກຄົນເອີຍ. ປ້າ ທຸກຄົນ ຝົນຕົກເມື່ອຄືນນີ້ ກ້າພິມພອນເອົາມານີ້ໄປຈົນໝົດ. ປ້າໂທ້ ເອີຍ ພິມພອນແຮ່ງຢ້ານກ້າບໍ່ພໍໜ້າທຸກຄົນ ນະ ມາຄ້າງຢູ່ແຖວນີ້ທຸກຄົນເອີຍ. ວິດແລ້ວທຸກຄົນ ວິດບ່ອນນ້ຳຖ້ວມແລ້ວທຸກຄົນເອີຍ. ທາງໄປກະມີແຕ່ນ້ຳ ນາເພິ່ນຈົນຂຽວແລ້ວທຸກຄົນ ຍັງເທົ່ານາພິມພອນແຫຼະທຸກຄົນເອີຍ. ເອົາ ເອົາແຕ່ງໜ້າ ເຫັນມະມ່ວງ ແຕ່ຄືເຫັນໄດ້ ຄືເຫັນສຸຟ້າເນາະເຮີ້ຍ. ອັນມະມ່ວງນະ ໄດ້ກິນຍ້ອນສາວລິນ ໃຫຍ່ຍ້ອນສາວລິນ. ບາດດຽວນີ້ນະ ເຫັນມະມ່ວງຜູ້ເຈົ້າເປັນຫຼາຍນະ ຄືເຫັນນະ ຂະເງາະຂະເງາະຢູ່. ນ້ຳກໍເລິກໆ ທຸກຄົນເອີຍ ຢູ່ທາງເຕີໜ້ານີ້ນະ ຂີ້ໂຕໝູບໍ່ໄດ້ຊ້ຳຫັ້ນນະ ໝູມາຫາແລ້ວທຸກຄົນ. ເລິກໃດ ບໍ່ມີແລ້ວ ຟ້ານຳບໍ່ໄຕ່ໂຂພຸ້ນມາ. ສາວດາວທຸກຄົນເອີຍ ສາວດາວກັບສາວບຸບຜານີ້ ຊິພາເພິ່ນລອຍນ້ຳນີ້ນະ. ຜູ້ດີເພງອັນນັ້ນນະລະ. ໂອ້ຍ ຢ່າລົ້ມໄດ໋ ຢ່າລົ້ມໄດ໋. ໂຍ ບ່ອນໂຂງເຂົາບໍ່ມາ ຢູ່ພຸ້ນຈະໄປຢ່າງນ້ຳເນາະ ໄດ້ຢ່າງເພງແຕ່ຫົວເຂົ່າ. ສູ້ຊີວິດພິລຶກ ຊີວິດສູ້ກັບ. ສາວດາວກັບສາວບຸບຜາເພິ່ນມາຊ່ອຍທຸກຄົນເອີຍ ຂີ້ໂຕແລ້ວ ແຕ່ວ່າບໍ່ຜ່ານທຸກຄົນ ບໍ່ລອດງານນີ້. ລົກເອົາເລີຍກໍໄດ້ເອີ. ຕານັ້ນກໍຄືຈະແລ້ວແຫຼະທຸກຄົນ ແລ້ວກໍຊິມາລົກຕໍ່ຕານີ້ເນາະ. ແລ້ວມາຖາມເບຣກຂາດ ເບຣກຂາດບໍ່ ເຈົ້າເຮັດ ແລ້ວໜ້ານີ້ເງິນດົງເລີຍ ເຫັນບໍ່? ຄົນເອີຍ ບາດນີ້ກໍຊິໄດ້ພາກັນຂຶ້ນສາຍແລ້ວເນາະ ຂຶ້ນໄປກິນເຂົ້າເວັນເຂົ້າທ່ຽງເນາະ. ໂຫ ກໍຂໍຜິດເພາະແລ້ວ ໄປໄດ້ ຂຶ້ນໄດ້ ສະຫາຍເອີຍ. ເອີ ມາຂໍຫັ້ນນະ ມາຂໍ ເອົາເກີບມາຈ້ຳເດີ ມື້ແລງນີ້ນະ ມາຂໍ. ມາກະເລົ່າ ມາໂກກະເລົ່າ ໝູ່ຊິຈັບເປັດໃຫ້ໄດ້ບັດນີ້ເດີ. ສາວດາວນ້ອຍເພິ່ນຊິຈັບເປັດເດີ. ອ້າວ ເອີ ຫົກໂຕ ເອີ ເຕັງເວົ້າຜິດ. ເອີ ເອີ ໂຍ ເຈັດໂຕວ່າ. ອາຈາເອ ໂອ້ຍ ຄຸບໄຜເດ້. ບັດນີ້ກໍຊິພັກທ່ຽງ ພາກັນຂຶ້ນກິນເຂົ້າມື້ເວັນແລ້ວທຸກຄົນເອີຍ. ໂທ້ ມີລຸ້ນເນາະ. ໂອ້ຍ ກາພໍແລ້ວນະ ແລ້ວພັດໄປນຳຫ້ອງເມືອເຊກາກະດີ ວ່າຊັ້ນນະ 30 ປາຍມັດນະ ພໍເຫີໂຕນັ້ນເຄີຍມຸມມັນນະ. ນ້ຳກະລົງໄດ້ແລ້ວທຸກຄົນເອີຍ ມື້ເຊົ້ານີ້ແຫ້ງພິລຶກ. ໂອ້ຍ ອັນນີ້ມັນລົງແລ້ວ ມື້ເຊົ້າຍັງບໍ່ເຫັນຮອດຄັນແທ້ ວ່າພີ່ເຂີຍຈັ່ງໄຕ່ຫັ້ນນະ. ລົງໄປລ້າງແມ່ເຮີ້ຍ ນ້ຳບໍ່ໄດ້ເລິກໃດ. ເອີ ບໍ່ໄດ້ຍ້ອນໄດ້ລ້າງສ່ຳນັ້ນ ຢ່າວ່າຢ່າລ້າງກະໂຕດກະໂຕພ້ອມ. ເອີຍ ແນວນັ້ນບໍ່ ແກ້ທັນທີ. ນ້ຳໄຫຼທອດໆແທດໆນີ້ເນາະ ແຫ້ງໄດ້ແລ້ວທຸກຄົນເອີຍ. ມື້ເຊົ້າຊິຫຼາຍພິລຶກ. ນີ້ຮອດເຮືອນພິມພອນລະ. ຕອນແລງກະຊິລົງໃໝ່ອີກທຸກຄົນເອີຍ ຝົນກະຕົກປ່ອຍໆເນາະ. ຕອນແລງກະຊິປ່ຽນຊຸດໃໝ່ ເພາະວ່າຢາກນຸ່ງເຄື່ອງເປະລົງທຸກຄົນເອີຍ. ປາກາໄດ້ໃຫຍ່ກວ່າປູມັດຢູ່ບໍ່? ລຸກແລ້ວກໍພາກັນມາແຊວໆເນາະທຸກຄົນ. ນີ້ ພາກັນມັດກ້າແລ້ວ ແລ້ວກໍພາກັນໄປດຳເນາະ ບັດນີ້ທຸກຄົນເອີຍ. ພາກັນດຳຈັກໜ້ອຍກໍພາກັນຫຸ່ນເນາະທຸກຄົນ. ບັດນີ້ກໍໄດ້ມາຮອດນີ້ ພິມພອນກໍຂໍຈົບຄລິບພຽງເທົ່ານີ້ນະທຸກຄົນເນາະ. ສະບາຍດີ ແລະກໍສະຫວັດດີໝົດທຸກຜູ້ທຸກຄົນເດີ. ຝາກຕິດຕາມຄລິບພິມພອນໃນຄລິບຕໍ່ໄປເດີທຸກຄົນເດີ.